ຕາຢ້ານເດ້ພີ່ນ້ອງ ມັນມີສຽງພົກພັກ ພົກພັກ ພົກພັກ ມັນເປັນສຽງລົມພ້ອມ. ສະບາຍດີພີ່ນ້ອງ ສະບາຍດີ ມາຢູ່ກັບສາລີອີກຄລິບໜຶ່ງ. ຕອນນີ້ສາລີເປີດຄລິບໃນຈຸດນີ້ນະ ນີ້ນະພີ່ນ້ອງ ຈະມີປ້າຍຢູ່ນີ້ ນີ້ເດ້ ເດີນທາງມາຮອດຈອດເຖິງຈຸດນີ້. ອັນນີ້ເປັນເຂດເມືອງນອງ ເຂດເມືອງນອງພີ່ນ້ອງ. ນີ້ມາໃຫ້ເບິ່ງປ້າຍກ່ອນ ສາລີເດີນທາງໄກແດ່ ມື້ນີ້ກະເດີນທາງມາກັບມໍເຕີໄຊກັບໝູ່ຄົນນີ້ລະ. ມື້ນີ້ມາຫຼິ້ນແກ້ງອາລ່ອງພີ່ນ້ອງ ແກ້ງອາລ່ອງນີ້ເປັນເຂດເມືອງນອງ ເຂດຊົນເຜົ່າບຣູອີກຈຸດໜຶ່ງ. ນີ້ເດ້ ມີປ້າຍມີຫຍັງນະ ກໍຈະມີປ້າຍໝູ່ບ້ານແກ້ງລິນ ອັນນີ້ນະ ໄປທາງພຸ້ນນະ ມັນຈະມີບອກຢູ່ ໜ້າຈະ 15 ຫຼັກນີ້ແຫຼະ ປະມານນັ້ນລະ ທາງພຸ້ນພີ່ນ້ອງ. ແຕ່ສາລີຊິໄປມື້ນີ້ນະ ກໍຄືທາງນີ້ ທາງແກ້ງອາລ່ອງພີ່ນ້ອງ ເຊ ທີ່ເຂດເມືອງນອງ ອີກຈຸດໜຶ່ງ ຊົມບັນຍາກາດອີກຈຸດໜຶ່ງ ພີ່ນ້ອງ ຊິຖ່າຍທຳ ແລ້ວກະຊິເກັບພາບໃຫ້ພີ່ໃຫ້ FC ໄດ້ຊົມອີກໜຶ່ງບັນຍາກາດ ຖ່າຍທຳໃນຊ່ວງທີ່ໜ້າຈະຄ່ຳໆນະ ຕອນນີ້ຈະບໍ່ມີແສງແດດແລ້ວພີ່ນ້ອງ. ໄປ ຈັ່ງໃດກໍເຮົາຊົມໄປນຳກັນ ແກ້ງອາລ່ອງເມືອງນອງພີ່ນ້ອງ ໄປ. ຕອນນີ້ມາຮອດຕາຝັ່ງເຊ ຕາຝັ່ງແມ່ນ້ຳແລ້ວພີ່ນ້ອງ. ອັນນີ້ນະ ແມ່ນ້ຳແກ້ງອາລ່ອງ ຫຼືວ່າຂົວໃໝ່ທີ່ໜ້າຈະຍາວທີ່ສຸດໃນລາວນັ້ນລະ. ຂໍ້ມູນໂຕນີ້ ສາລີກໍບໍ່ແນ່ໃຈຄືກັນວ່າມີຈຸດໃດ ແລະ ເມືອງໃດແຂວງໃດທີ່ຍາວທີ່ສຸດ ຂົວໃໝ່ລັກສະນະແບບນີ້ພີ່ນ້ອງ. ກະສາລີບອກໄດ້ເລີຍວ່າມັນໜ້າຈະມີຈຸດນີ້ລະພີ່ນ້ອງ. ນີ້ເດ້ພາບຕອນນີ້ ວ້າ ພໍດີພໍສະບານ. ແມ່ນຫຍັງອັນນີ້ ອາກາຫຍັງ ປາບໍ່? ປາໂທ້ ນີ້ເດ້ ມາຮອດແລ້ວບາດນີ້ ແກ້ງອາລ່ອງ. ໂອ້ຍ ເອົາ ເສຍບໍ່ ອາກາບໍ່? ການເຮົາຢູ່ເບິ່ນ. ມາຮອດແກ້ງອາລ່ອງແລ້ວບາດນີ້. ນີ້ແຫຼະສະຖານທີ່ທີ່ມີຫຼາຍຢູທູບເບີມາຖ່າຍຢູ່ພີ່ນ້ອງ ກະໃຫ້ເຫັນພາບນີ້ແຫຼະ ປະມານນີ້ແຫຼະ ຊ່ວງເວລາ 13 14 ໂມງ 2-3 ໂມງແລ້ວພີ່ນ້ອງຕອນນີ້. ໂອ້ຍ ພາບບັນຍາກາດສວຍງາມເລີຍ. ນີ້ທາງລົງມາ ລົງມາແຕ່ພຸ້ນ ບັດລົງມາຮອດແລ້ວກະນີ້ຊົມວິວ. ໂອ້ຍ ມາຮອດແລ້ວນ້ຳນີ້ໄຫຼຕອດໆໆເລີຍ ນ້ຳໄຫຼແຮງເລີຍ. ໂອ້ ວິວທິວທັດທີ່ງາມໆ ພີ່ນ້ອງ. ດຽວມາເບິ່ງທາງອັນນີ້ກ່ອນ ອັນນີ້ນີ້ ຂົວເພິ່ນ ຂົວໃໝ່ ນ້ຳນີ້ລ້ຳໃສເລີຍ ນ້ຳນີ້. ຂົວໃໝ່ທີ່ເພິ່ນສ້າງພີ່ນ້ອງເນາະ. ບາງທ່ານໜ້າຈະເຄີຍເຫັນໃນຈຸດນີ້ ບາງທ່ານໜ້າຈະບໍ່ເຄີຍເຫັນ. ບາງທ່ານໜ້າຈະເຄີຍເຫັນຄັ້ງແລກໃນຄລິບ ສາລີເຄີຍມາຄັ້ງທີສອງ ຄັ້ງທີສາມໃນຈຸດນີ້. ຝັ່ງພຸ້ນກໍອີກໜຶ່ງໝູ່ບ້ານເຜົ່າບຣູພີ່ນ້ອງເນາະ ເຂດເມືອງນອງ ແຂວງສະຫວັນນະເຂດ ຈຸດນີ້. ເຊນີ້ກະເປັນເຊທີ່ໃຫຍ່ ແລ້ວກະແມ່ນ້ຳໃຫຍ່ ເພິ່ນຈະເຮັດຂົວນີ້ທຸກໆປີ ທຸກປີທີ່ມີຊ່ວງນ້ຳລົງ ແລ້ວເພິ່ນຈະສ້າງໂຕນີ້ຂຶ້ນມາ ເພື່ອເປັນສະຖານ ຫຼືວ່າສະພານຂ້າມໄປໝູ່ບ້ານ ພີ່ນ້ອງເນາະ. ໄມ້ທີ່ເພິ່ນສ້າງນີ້ກໍຈະເປັນໄມ້ລັກສະນະນີ້ເລີຍ ໄມ້ຈາກທຳມະຊາດ ນີ້ເພິ່ນສ້າງນີ້ ແບບນີ້ເລີຍພີ່ນ້ອງ. ດຽວໄປຮັບຊົມຢູ່ພຸ້ນນຳກັນ ເກັບພາບຕໍ່ເນື່ອງບັນຍາກາດຢູ່ພຸ້ນພີ່ນ້ອງ. ໄປ ບາດນີ້ຊິເກັບພາບຢູ່ພຸ້ນ ວ່າຊິມີເລື່ອງລາວຈຸດໃດທີ່ໜ້າຖ່າຍທຳ ແລະ ເລົ່າໃຫ້ທ່ານຜູ້ຊົມໄດ້ເຂົ້າໃຈອີກຈຸດໜຶ່ງມື້ນີ້ພີ່ນ້ອງເນາະ. ໄປທາງໃດເດ້ບາດນີ້? ພຸ້ນ ເອົາ ໂອ້ ມໍເຕີໄຊ ລົດຈັກນີ້ຂ້າມໄປຂ້າມມາໄດ້ຢູ່ພີ່ນ້ອງ. ເດ້ ເພິ່ນກຳລັງຂ້າມຢູ່ນີ້. ອັນນີ້ມາຢູ່ນີ້ ອາບນ້ຳ ເພິ່ນມາອາບນ້ຳ ອາບຢູ່ພຸ້ນບໍ່? ປ້າໂທ້ ບ່ອນຜູ້ສາວນັ້ນເນາະ. ເພິ່ນໄປອາບນ້ຳພີ່ນ້ອງ. ໂອ້ຍ ບັນຍາກາດ ຊິພະຍາຍາມເກັບພາບຈຸດນີ້ພີ່ນ້ອງ ເກັບພາບແລ້ວກໍຖ່າຍທຳຫຼາຍໆຈຸດໄປນຳ. ໃນບັນຍາກາດໃນເຂດນີ້. ນີ້ເດ້ ສະພານໃໝ່ ຄັ້ງແລກເລີຍ ສາລີກໍບໍ່ເຄີຍເອົາມໍເຕີໄຊຂ້າມໄປຈຸດນີ້. ໂອ້ຍ ພີ່ນ້ອງ ໜ້າຈະຍາວ ຍາວໄດ໋ນີ້ເດ້. ໂອ້ຍ ພີ່ນ້ອງເອີຍ ປ້າ ເປັນຕາຢ້ານເດ້ພີ່ນ້ອງ. ມັນມີສຽງໂພກພັກ ໂພກພັກ ໂພກພັກ ມີສຽງລົມພ້ອມ. ປ້າ ໂອ້ ຄັກເລີຍພີ່ນ້ອງ. ມັນຈະອອກແບບມັນມີສຽງຢູ່. ອັນນີ້ເພິ່ນເຮັດຫຍັງອັນນີ້? ເພິ່ນອາບນ້ຳ. ປ້າໂທ້ ເພິ່ນອາບນ້ຳ. ປ້າ ທາງນີ້ອີ່ຫຍັງນີ້? ສາວນ້ອຍອາບນ້ຳ. ປ້າ ສາວນ້ອຍອາບນ້ຳ ງາມປ່ອຍລອຍເນາະ. ໂອ້ຍ ພີ່ນ້ອງເອີຍ ມາຮອດນີ້ ເຂດນີ້ເຂົານິຍົມອາບນ້ຳຫ້ວຍນ້ຳເຊໃນຈຸດນີ້ລະ. ໃນຊ່ວງແລ້ງໆແບບນີ້ເຂົາຈະລົງມາອາບນ້ຳ ກໍເປັນອີກໜຶ່ງວິຖີຊີວິດທີ່ສາມາດຖ່າຍທຳໃນຈຸດນີ້ມື້ນີ້ພີ່ນ້ອງເນາະ. ກໍໃຫ້ຊົມນຳກັນນີ້ລະນີ້. ໂອ້ຍ ມາຮອດຈຸດນີ້ລະບັດນີ້. ນີ້ ຖ້າຂຶ້ນໄປອີກນີ້ກໍຈະຮອດໝູ່ບ້ານ. ໂອ້ ພີ່ນ້ອງ ໜ້າຈະເຂົາຮ້ອງວ່າບ້ານອີ່ຫຍັງບໍ່ຮູ້. ໜ້າຈະ ເອົ້າ ລົດອີ່ຫຍັງອີກມານະ. ປ້າ ໂອ້ ມາແລ້ວນີ້. ໂອ້ ມີລົດມາແລ້ວທາງນັ້ນພີ່ນ້ອງ. ປ້າ ອີກໜຶ່ງໝູ່ບ້ານພີ່ນ້ອງ ສຸດຍອດບັນຍາກາດເລີຍ. ອາບນ້ຳບໍ່ລອຍ? ອາບນ້ຳບໍ່? ປາຍໂທ້ ຊິເກັບພາບຕໍ່ເນື່ອງບັດນີ້. ນີ້ ຝັ່ງນີ້ມີເຮືອ ມີສວນຂອງຊາວບ້ານໃນຍາມແລ້ງພີ່ນ້ອງເນາະ ເຂດບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ອັນນີ້ສວນ ອັນນີ້ນະ ດຽວມາອວຍກ້ອງຝັ່ງສວນກ່ອນ ເພິ່ນປູກອີ່ຫຍັງອັນນີ້. ເພິ່ນປູກຜັກພີ່ນ້ອງ ປູກຜັກ ປູກຜັກໄວ້ໃຊ້ໄວ້ກິນ. ອັນນີ້ນະ ນ້ອງໆເພິ່ນອາບນ້ຳໃນຍາມແລງ. ປ້າໂທ້ ພີ່ນ້ອງເອີຍ ກໍໄດ້ເຫັນອີກໜຶ່ງຈຸດບັດນີ້. ປ້າ ປ້າໂທ້ ບັນຍາກາດສຸດຍອດເລີຍ. ຜູ້ສາວບັດນີ້ ປ້າໂທ້ ຂົວແກ້ງອາລ່ອງ ເມືອງນອງ. ໂອ້ ເອົາ ພີ່ນ້ອງ ຕັດພາບມາຈຸດນີ້ ຫຼັງຈາກທີ່ສາລີອອກຈາກຈຸດນັ້ນກໍຄືແກ້ງອາລ່ອງ ທີ່ສາລີຖ່າຍທຳໃນຈຸດນັ້ນ. ຄ່ຳມືດແລ້ວ ເວລາຕອນນີ້ ຢູ່ໃນໝູ່ບ້ານແຫ່ງໜຶ່ງ ບັນຍາກາດສວຍງາມໃນຍາມທ່ຽງ ເວລາ 11 ໂມງຕອນນີ້. ດຽວເກັບພາບ ແລະ ລວບລວມພາບມາໃຫ້ພີ່ນ້ອງໄດ້ຊົມວິຖີຊີວິດໃນຈຸດນີ້ ຖ່າຍທຳເທົ່າທີ່ສາລີຖ່າຍໄດ້ໃນຊ່ວງນີ້. ຊົນເຜົ່າບຣູ ພີ່ນ້ອງ ຈຸດນີ້ຫ່າງຈາກຄວາມຈະເລີນ ໝູ່ບ້ານແຫ່ງນີ້. ນີ້ຄືເຮືອນຊານບ້ານຊ່ອງຂອງຊາວບ້ານ. ເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງໃນວິດີໂອນີ້. ມາສະດຸດຕາທາງນັ້ນ ເຫັນຊາວບ້ານເພິ່ນເອົານ້ຳບາດານ. ດຽວຊິຍ່າງໄປເບິ່ງໜ້ອຍໜຶ່ງວ່າຊິຖ່າຍທຳໄດ້ຫຼືບໍ່ນີ້. ເຫັນເພິ່ນເອົາສູບນ້ຳບາດານຢູ່ ເປັນນ້ຳຫຼໍ່ລ້ຽງວິຖີຊີວິດຂອງຊາວບ້ານໃນຈຸດນີ້. ເປັນນ້ຳບາດານ ນ້ຳທີ່ເພິ່ນເຈາະ. ອັນນີ້ຂຸມຫຍັງ? ອັນນີ້ໜ້າຈະເປັນຂຸມເພິ່ນຂຸດນ້ຳບໍ່ນໍ ອັນນີ້ນໍ ຫຼືວ່າຂຸມຮ່ອງນ້ຳບໍ່ພີ່ນ້ອງ? ໂອ້ ໝູ່ບ້ານນີ້ບົ່ງບອກໂດຍວິຖີຊີວິດທີ່ລຽບງ່າຍ ແລະກະດັ້ງເດີມຫຼາຍຈຸດຫຼາຍບ່ອນ ເນື່ອງຈາກວ່າມີເຄື່ອງປູກ ມີເຮືອນຊານບ້ານຊ່ອງທີ່ຢູ່ຕິດໆກັນ. ຢ່າງເຊັ່ນເຮືອນຫຼັງນີ້ນີ້ມຸງຫຍ້າໄດ໋ນີ້ເດ້. ບໍ່ຮູ້ວ່າໃນວິດີໂອຈະເຫັນພາບຊັດເຈນຫຼືບໍ່ ມຸງຫຍ້າ ພີ່ນ້ອງເນາະ. ຫຼາຍຕໍ່ຫຼາຍສ່ວນ ອັນນີ້ເຮືອນຫຼັງນັ້ນກໍມຸງປະສົມປະສານເລີຍ. ຕາລ່າງເພິ່ນມີຟືນມີໄຟ. ນີ້ມາເບິ່ງທາງນ້ຳກ່ອນ ນີ້ເດ້ນ້ຳ ໂອ້ຍ ພີ່ນ້ອງ ນ້ຳບາດານ ນ້ຳແບບນີ້ຈະພົບເຫັນ ແລະ ເຈີໄດ້ຄ່ອນຂ້າງຫຼາຍຈຸດຫຼາຍບ່ອນໃນເຂດນີ້ນະ ເຂດເມືອງນອງນີ້ພີ່ນ້ອງເນາະ. ນີ້ເພິ່ນຈະສູບກັນແບບນີ້ເລີຍ ເພິ່ນໜ້າຈະໃຊ້ອາບ ຫຼືວ່າໃຊ້ຫຼໍ່ລ້ຽງຢ່າງຕ່າງໆ ໜ້າຈະກິນຕົ້ມຕ່າງໆ ກໍສາມາດໃຊ້ນ້ຳນີ້ໄດ້. ບໍ່ວ່າຈະເປັນຊ່ວງທີ່ບໍ່ມີໄຟຟ້າກໍສາມາດໃຊ້ໄດ້ ເນື່ອງຈາກວ່າເປັນນ້ຳທີ່ສາມາດ ເຂົາເອີ້ນວ່າສູບດ້ວຍມືຕົວເອງ ຄົນໜຶ່ງກໍສາມາດໄປເອົານ້ຳນີ້ໄດ້ ບໍ່ເພິ່ງພາກັບໄຟຟ້າຕ່າງໆ ຢ່າງເຊັ່ນນ້ຳໃດຕ່າງໆ ໃນເຂດທີ່ມີໄຟຟ້າຕ່າງໆ. ບ້ານນີ້ນີ້ມີໄຟຟ້າຫຼືບໍ່ນີ້ ຕາມທີ່ສາລີເຫັນນີ້ບໍ່ມີຫຼັກໄຟຟ້າພີ່ນ້ອງ ແຕ່ຈະມີສາຍໄຟຟ້າບາງສ່ວນຢູ່ນີ້. ແຕ່ວ່າສິ່ງໜຶ່ງທີ່ຍາກນັ້ນກໍຄືເລື່ອງໄຟຟ້າແຫຼະພີ່ນ້ອງ ແຕ່ຕາມເບິ່ງນີ້ມີໄຟຟ້າຢູ່ໃນໝູ່ບ້ານນີ້ ແຕ່ວ່າມີບາງເຮືອນ ສາລີເດົາເລີຍວ່າໜ້າຈະປະມານນັ້ນລະພີ່ນ້ອງເນາະ. ຫຼາຍສ່ວນຫຼາຍບ່ອນໄປນຳ ເກັບພາບວິຖີຊີວິດໃນຊ່ວງນີ້ພີ່ນ້ອງ. ຫ່າງຫາຍໄປຈາກຄລິບນີ້ຖືວ່າຫຼາຍມື້ ເນື່ອງຈາກວ່າງານແຕ່ງກໍບໍ່ມີ ແລະ ສາລີກໍເກັບພາບ ແລະ ເກັບເລົ່າເລື່ອງໃຫ້ພີ່ນ້ອງໄດ້ຊົມ ໄດ້ເຂົ້າໃຈນຳກັນໃນຄລິບນີ້. ມາຖ່າຍ ມາທຳ ມາຫຼິ້ນແກ່ງອາລ່ອງ ໄດ້ຊົມວິຖີຊີວິດເຂດນີ້ໄປພ້ອມບັດນີ້. ນີ້ເດ້ ນີ້ເຮືອນຫຼັງນີ້ ໂອ້ຍ ພີ່ນ້ອງ ຊົງບູຮານດັ້ງເດີມເລີຍ. ນີ້ຫຼັງນີ້ກໍຊົງເກົ່າໆ ຫຼາຍຕໍ່ຫຼາຍສິ່ງ ຫຼາຍຕໍ່ຫຼາຍຢ່າງ ໄດ້ເຫັນພາບ ແລະ ລວບລວມພາບໃຫ້ພີ່ນ້ອງໄດ້ຊົມ. ບ້ານກວ້າງບ້ານໃຫຍ່ນະ ນີ້ເລົ້າເຂົ້ານີ້ນະ ນີ້ຫຼັງນີ້ ສອງຫຼັງນີ້ເລົ້າເຂົ້າ ເລົ້າເຂົ້າເປັນສະຖານທີ່ເກັບເຂົ້າ ເກັບເຂົ້າ ຫຼື ເຂົ້າທີ່ມາຈາກໄຮ່ຈາກສວນຈາກປ່າ ແລະ ເພິ່ນເອົາມາໄວ້ໃນຈຸດນີ້ ສະຖານທີ່ເກັບເຂົ້າເປືອກຂອງຊາວບ້ານພີ່ນ້ອງເນາະ. ໃຫ້ພີ່ນ້ອງໄດ້ຊົມນຳກັນ ສາລີປ່ຽນເສື້ອໃນຄລິບນີ້. ເອົາ ນີ້ສະຖານທີ່ກວ້າງຂວາງໃນໝູ່ບ້ານ ພ້ອມກັບບັນຍາກາດທີ່ແດດແຈ່ມໃສດີ ຕົ້ນໄມ້ຕົ້ນຫຍ້າຂຽວຍາມນີ້. ນີ້ເດ້ ໂອ້ ຕົ້ນໄມ້ດູ່ຫຼາຍເດ້ ເພິ່ນປູກນີ້ພີ່ນ້ອງນະ ຕົ້ນໄມ້ດູ່ຫຼາຍ. ບັນຍາກາດພີ່ນ້ອງສວຍງາມເລີຍ ເກັບພາບຫຼາຍສ່ວນຫຼາຍບ່ອນ. ນີ້ຕົ້ນພ້າວ ນີ້ແຫຼະ ໃຫ້ເດີນລອບໆໝູ່ບ້ານນະ ຄລິບນີ້ພີ່ນ້ອງເນາະ ຊົມລອບໆໝູ່ບ້ານ ໃຫ້ພີ່ນ້ອງ ໃຫ້ FC ໄດ້ຊົມອີກໜຶ່ງບັນຍາກາດ ວິຖີຊີວິດໃນຈຸດນີ້. ນີ້ເຮືອນຫຼັງນີ້ພີ່ນ້ອງ ໂອ້ຍ ພົບເຈີເຫັນໃນເຂດບ້ານນອກ ເຂດຊົນນະບົດ ຄ່ອນຂ້າງພົບເຈີຢູ່ບາງບ້ານ ບາງເມືອງ ມຸງຫຍ້າ ແລ້ວກະອ້ອມຜ້າດ້ວຍຜ້າໄມ້ເຫຍ ໄມ້ຜ້າກະແຕະແບບນີ້ ໄມ້ຟາງ ໄມ້ໄຟ ທີ່ສາມາດພົບເຈີໃນຊ່ວງນີ້ພີ່ນ້ອງເນາະ. ນີ້ ໂອ້ ພີ່ນ້ອງ ນີ້ເດ້ ເຈົ້າຂອງເຮືອນ ປາໂທ້ ໂອ້ ນ້ອງໆ ບັດນີ້ ເອົ້າ ໂອ້ ກ້ວຍຢູ່ຫັ້ນເລີຍເນາະ ອ້າຍເນາະ. ໂອ້ ຍາມສຸກນີ້ກິນສະບາຍເລີຍເດ້ຫັ້ນເດ້. ປາໂທ້ ນີ້ເດ້ພີ່ນ້ອງ ພົບເຈີໄດ້ງ່າຍກວ່າ ເຮືອນນີ້ຕິດໆກັນເດ້ ເຮືອນຊານບ້ານຊ່ອງຂອງຊາວບ້ານ ກໍບົ່ງບອກດ້ວຍວິຖີຊາວບ້ານ. ສາລີເຊື່ອເລີຍວ່າ ຖ້າວ່າບໍ່ມີໄຟຟ້ານະ ເຂດນີ້ໜ້າຈະມືດ ມືດນະພີ່ນ້ອງນະ. ເມື່ອກ່ອນນີ້ໜ້າຈະບໍ່ມີໄຟຟ້າ ໄຟຟ້ານີ້ສາລີບໍ່ຮູ້ຄືກັນວ່າເຂົ້າມາປີໃດ ແຕ່ຈະບາງບ່ອນນີ້ແນມເຫັນຫຼັກໄຟຟ້າຢູ່ ກໍບົ່ງບອກດ້ວຍວິທີທີ່ວ່າດັ້ງເດີມດີຢູ່. ນີ້ໆ ຫຼັກເສົາໄຟເຫັນຢູ່ທາງນັ້ນ. ໂອ້ ພີ່ນ້ອງ ບັດນີ້ ເອົາຊົມຈຸດອື່ນໄປນຳບັດນີ້. ພີ່ນ້ອງ ຕອນນີ້ສາລີກັບມາຮອດບ້ານຮອດເຮືອນແລ້ວ ທາງຫຼັງນີ້ພີ່ນ້ອງເນາະ. ນີ້ບັນຍາກາດທີ່ເຮືອນສາລີ ກັບມາຮອດເຮືອນຮອດຊານແລ້ວເປັນທີ່ຮຽບຮ້ອຍ ກໍຄືທີ່ສາລີຖ່າຍທຳນັ້ນກໍຄືເຂດເມືອງນອງ ທີ່ສາລີໄປວຽກກັບໝູ່ເພື່ອນ ໄປຫຼິ້ນ ແລ້ວກະທ່ຽວແກ່ງອາລ່ອງໄປນຳ ສອງຈຸດສອງບ່ອນນະ ສອງມື້ສາລີໄປທັງໝົດນະ. ເປັນມື້ທີສອງ ກໍຣີວິວໃນຄລິບໜຶ່ງທີ່ໝູ່ບ້ານແຫ່ງໜຶ່ງພີ່ນ້ອງເນາະ. ອັນນີ້ກັບມາຮອດເຮືອນຮອດບ້ານ ຕັດພາບມາຈຸດນີ້ພີ່ນ້ອງ ສາລີບໍ່ໄດ້ຖ່າຍທຳໃນເສັ້ນທາງຕ່າງໆນະ. ນີ້ຄືບັນຍາກາດໃນບ້ານສາລີ ສາລີກໍຖ່າຍໃຫ້ເຫັນບາງສ່ວນບາງຕອນໃນຊ່ວງທີ່ວ່າເລີ່ມໝົດງານແຕ່ງແລ້ວລະ ຊ່ວງນີ້ພີ່ນ້ອງເນາະ ເລີ່ມໝົດແລ້ວງານແຕ່ງນະ ຊ່ວງນີ້. ກັບມາຮອດເຮືອນຮອດບ້ານ ແລ້ວກໍໃຫ້ພີ່ນ້ອງໄດ້ຊົມບັນຍາກາດໃນບ້ານສາລີໄປພ້ອມນີ້ເດ້. ບັນຍາກາດໃນບ້ານສາລີ ຊ່ວງນີ້ສາລີ ອັນນີ້ເຮັດອັນນີ້ເດ້ ຈະປູກຜັກພີ່ນ້ອງ ສາລີເຮັດສວນຂຶ້ນມາ ວຽກໂຕນີ້ລະ ສອງສາມມື້ເຮັດໂຕນີ້ລະ ບໍ່ໄດ້ໄປທາງໃດພີ່ນ້ອງ ກໍເລີຍບໍ່ໄດ້ລົງຄລິບ ແລ້ວກະຄລິບງານແຕ່ງນີ້ບໍ່ມີ. ຄາດວ່າສາລີຊິໝົດງານແຕ່ງແລ້ວ ສາລີຈະຫາຖ່າຍຈຸດອື່ນນີ້ຄ່ອນຂ້າງຍາກນະພີ່ນ້ອງນະ. ບາງທີກໍຈະເຂົ້າປ່າຕ່າງໆກັບໝູ່ເພື່ອນສາລີນະ. ດຽວກ້ອງຟັງສາລີກ່ອນ. ບາງທີກໍຊິເຂົ້າປ່າຕ່າງໆ ຖ່າຍທຳຄລິບ ຖືວ່າແຕກຕ່າງ ແລະ ປັບປ່ຽນໃນຊ່ວງນີ້ ລະດູທີ່ວ່າບໍ່ມີງານແຕ່ງ ແລ້ວສາລີຈະຖ່າຍວິຖີຊີວິດຕ່າງໆ ກໍຄ່ອນຂ້າງຍາກ. ແລ້ວສາລີກໍຄິດແລ້ວ ຊິເຂົ້າປ່າຖ່າຍທຳເກັບພາບບາງສ່ວນບາງຕອນໃນຊ່ອງນີ້ພ້ອມເນາະພີ່ນ້ອງເນາະ. ເກັບພາບໃນຈຸດປ່າ ສະຖານທີ່ການທຳມາຫາກິນຕ່າງໆ ກໍຖ່າຍທຳໃນລະດູທີ່ວ່າບໍ່ມີງານແຕ່ງພີ່ນ້ອງເນາະ. ອັນນີ້ສວນກໍໃຫ້ພີ່ນ້ອງ ນີ້ປະມານນີ້ລະສວນ. ສາລີຊື້ໂຕນີ້ມາ 200,000 ກີບ ຕາໜ່າງໂຕນີ້ ມັນເໜັງ 50 ແມັດໂຕນີ້ ອ້ອມປູກຜັກປູກອັນນັ້ນໄວ້ກິນໄວ້ໃຊ້ພີ່ນ້ອງເນາະ ໃນຈຸດນີ້. ໂອ້ ກ້ອງຟັງສາລີອີກຄັ້ງໜຶ່ງ ສາລີເອົາປະມານນີ້ກ່ອນ ຄລິບນີ້ໄວ້ພົບພໍ້ກັນໃໝ່ໂອກາດໜ້າ. ຊ່ວງນີ້ນີ້ບໍ່ມີງານແຕ່ງ ບໍ່ມີງານດອງແລ້ວລະພີ່ນ້ອງ ເລີ່ມໝົດແລ້ວ. ເຂົ້າສູ່ເດືອນ 6 ນີ້ເລີ່ມລະດູວ່າເຮັດນາຕ່າງໆນະ ຜູ້ຄົນກໍເຮັດນາຕ່າງໆ ປູກມັນປູກອັນນັ້ນຫຼາຍໆຢ່າງນະ. ສາລີກໍບໍ່ໄດ້ເຮັດນາ ແລ້ວກໍເລີຍຕ້ອງເນັ້ນຖ່າຍຄລິບຢ່າງດຽວ ກໍຄືຕ້ອງຫາຄລິບ ເຖິງວ່າຈະບໍ່ມີຍອດວິວ ບໍ່ມີຫຍັງກໍຕາມ ແຕ່ວ່າສາລີກໍພະຍາຍາມຖ່າຍໃຫ້ມີວິດີໂອລົງໃນຊ່ອງຕະຫຼອດ ໃຫ້ໄດ້ລາຍໄດ້ແຕ່ລະເດືອນ ໃຫ້ໄດ້ເງິນຈາກຢູທູບພີ່ນ້ອງເນາະ. ກໍຄືສາລີຕັ້ງເປົ້າໝາຍວ່າຊິໄດ້ເຂົ້າປ່າໄປພ້ອມ ຫຼາຍຢ່າງ ດຽວຊິເລົ່າໃນຈຸດນັ້ນສຳລັບຄລິບຕໍ່ໄປພີ່ນ້ອງ. ເອົາປະມານນີ້ກ່ອນຄລິບນີ້ ໃຫ້ພີ່ນ້ອງເຂົ້າໃຈ ໃຫ້ FC ເຂົ້າໃຈນຳກັນ. ຊ່ວງນີ້ບໍ່ມີງານແຕ່ງແລ້ວພີ່ນ້ອງ. ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ.